ເຮົາເບິ່ງນຳບໍ່ນຳສ້າງກ່ອນ. ພຸ້ນ ພໍ່ແມ່ພີ່ນ້ອງ ໂອ້ ກ້ອງດຽວນີ້ບໍ່ເຫັນແລ້ວຕິ ມືດແລ້ວ. ເພິ່ນວ່ານ້ຳອອກຫຼາຍສຸດ ອັນເຮົາປ້ຳນີ້ປ້ຳບໍ່ທັນເລີຍ. ນີ້ ຂຸດໄດ້ 5 ແມັດກັບເທົ່າໃດແທ້ຕິ 92 ຊັງຕິ. ໂທ້ ພໍ່ແມ່ພີ່ນ້ອງ ຄ່ອຍຄ່ຳຍາມແລງມື້ນີ້ເນາະ ມາພົບມາພໍ້ກັນຢູ່ນີ້ແຫຼະ ເຮືອນຂອງນ້ອງນຸ້ຍ ພໍ່ແມ່ພີ່ນ້ອງ. ດົນເຕີບທີ່ບໍ່ໄດ້ຖ່າຍຄລິບລົງໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ຮັບຊົມນຳກັນເນາະ. ມື້ນີ້ກໍເປັນອີກມື້ໜຶ່ງທີ່ເຮົາໄດ້ເຂົ້າມາ. ກ່ອນອື່ນກະທັກທາຍສະບາຍດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນເນາະ ບໍ່ວ່າຈະຢູ່ໃນປະເທດຕ່າງປະເທດເນາະ ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມເນາະ. ກະມາຢູ່ທີ່ບ້ານແກ່ນຄຳ ເມືອງຜາອຸດົມ ແຂວງບໍ່ແກ້ວ. ກະພາລະກິດຂອງເຮົາກໍຄືຂຸດນ້ຳສ້າງໃຫ້ກັບນ້ອງນຸ້ຍ ພໍ່ແມ່ພີ່ນ້ອງ. ກະ ໂອ້ ໃຊ້ເວລາຢູ່ຫຼາຍມື້ພໍສົມຄວນເນາະ. ມື້ນີ້ໜ້າຈະສຳເລັດຫັ້ນນະ ກໍເລີຍວ່າມາອັບເດດໃຫ້ພໍ່ແມ່ພີ່ນ້ອງຮັບຊົມນຳກັນ ພ້ອມທັງມາແນະນຳທາງແມ່ນ້ອງນຸ້ຍເນາະ ໃຫ້ປັບປຸງແກ້ໄຂບ່ອນໃດທີ່ຄວນເຮັດຫັ້ນນະເນາະ. ອັນນີ້ກໍເປັນໜ້າເຮືອນຂອງນ້ອງນຸ້ຍເນາະ. ໂທ້ໆໆ ບໍ່ຮູ້ວ່າເພິ່ນຢູ່ເຮືອນບໍ່ ມິດອິມຊິມໄວ້ເນາະ. ມີຄົນຢູ່ເຮືອນບໍ່ ແມ່ນ້ອງນຸ້ຍ? ໜ້າຈະບໍ່ຢູ່ ພໍ່ແມ່ພີ່ນ້ອງ ມິດຢູ່ເນາະ. ໂອເຄ ດຽວຈະພາພໍ່ແມ່ພີ່ນ້ອງເຂົ້າໄປເບິ່ງນ້ຳບໍ່ທີ່ເຮົາໃຫ້ເພິ່ນຂຸດກ່ອນເນາະ ແລ້ວກໍໄປວັດ ແລ້ວກໍໄປຈ່າຍເງິນໃຫ້ມັນສຳເລັດເສັດສິ້ນ ແລ້ວຈຶ່ງມາໂອ້ມາລົມນຳແມ່ນ້ອງນຸ້ຍເນາະ ພ້ອມທັງສະເຫຼີຍວ່າທຶນທີ່ເຮົາໄດ້ຮັບມາສ້າງນ້ຳບໍ່ຄັ້ງນີ້ຫັ້ນ ແມ່ນຜູ້ໃຫຍ່ໃຈບຸນທ່ານໃດເນາະ. ຄວາມຈິງເພິ່ນວ່າຈະເຈາະນ້ຳບາດານໃຫ້ເລີຍແຫຼະ ແຕ່ວ່າບ່າວລີມາຄິດເບິ່ງແລ້ວ ເຈາະນ້ຳບາດານນັ້ນມັນໝົດຫຼາຍ ພໍ່ແມ່ພີ່ນ້ອງ. ເຈາະນ້ຳບາດານກໍເປັນວຽກໜຶ່ງແລ້ວ ສອງມາບໍ່ມີໄຟຟ້າອີກຫັ້ນນະ ຕ້ອງໄດ້ແລ່ນໄຟຕື່ມ ມັນສິ້ນເປືອງຫຼາຍອັນຫຼາຍແນວນະ. ເຮົາກໍເລີຍວ່າຈະຂຸດເປັນນ້ຳສ້າງໃຫ້ເພິ່ນຕັກເອົາເນາະ. ຕອນນີ້ອາດຈະບໍ່ສຳເລັດເທື່ອ ພໍໄດ້ນ້ຳໃຊ້ກ່ອນ ແຕ່ໄລຍະເດືອນ 4 ເດືອນ 5 ຍາມແລ້ງ ເຮົາກໍມາຂຸດຕື່ມ ແລ້ວຈຶ່ງຈະເອົາທໍ່ ເອົາແທ່ງເນາະ ແທ່ງປູນລົງໄປຫັ້ນນະ. ຖ້າເຮົາຈະເອົາແທ່ງປູນລົງຕອນນີ້ ເຮົາຈະຂຸດຕື່ມບໍ່ໄດ້ເນາະ. ເຮົາກໍເລີຍວ່າຈົ່ງໄວ້ຫັ້ນກ່ອນ ໃຊ້ນ້ຳໄປ ຖ້າຫາກມັນແຫ້ງ ຂຸດລົງໄປໃຫ້ມັນສົມບູນ ແລ້ວຄ່ອຍລົງແທ່ງລົງໄປຕື່ມເນາະ. ໂອເຄ ໄປເບິ່ງນຳກັນ. ກະແຈລົດ ໂອ້ຍ ພໍ່ແມ່ພີ່ນ້ອງ ຄ່ອຍຄ່ຳຍາມແລງເດີ ດຽວນີ້ ເອົາແມັດມາແທກເລີຍ. ໂອ້ ໄປຫຍັງມາເດ້? ໄປຫົບເຂົ້ານາ. ໂອ້ ສະບາຍດີ. ສະບາຍດີ. ຫົບເຂົ້ານາທາງໃດ? ນີ້ຫົບເຂົ້ານາແມ່ເຖົ້າ. ໄປຈ້າງເພິ່ນນະ? ບໍ່ ໄປເສຍ ໄປຊ່ວຍເຂົາເປັນພີ່ນ້ອງ. ໄປຊ່ວຍເຂົາຕິ? ໄປຊ່ວຍລ້າໆ ເປັນພີ່ນ້ອງກັນເນາະ. ໂດຍໆ ປ່ຽນເຄື່ອງຈັກໜ່ອຍ ເຮົາແນະນຳ. ປາໂທ້ ເບິ່ງນີ້ ນ້ຳເນາະ ເຕັມແຄ່ນີ້ເລີຍ. ຕອນນີ້ນີ້ 17 ໂມງ 45 ນາທີ. ໂທ້ໆໆ ເຮົາໄປທາງໃດ? ເອົາ ມາທາງນີ້ເນາະ. ສະບາຍດີ. ໂອ້ຍ ສະບາຍດີເຮົາໄດ້ແມ່ນແນວໃດ? ສະບາຍດີ ຄືວ່າມິດອິມຊິມໄວ້. ສະບາຍດີ. ປ້າ ພຸ້ນ ອຸປະກອນເຮົາ ຕົວນັ້ນແຫຼະ ມັນ ຍຸດທາປະກອນ ມີຮອດໄດນີ້ ເຮົາມາໃຫ້ເພິ່ນມື້ເຊົ້ານີ້. ເປັນແນວໃດ ນ້ຳຫຼາຍແລ້ວບໍ່? ໂອ້ ນ້ຳຫຼາຍບໍ່ແມ່ ຫຼາຍອະ ນ້ຳກໍບໍ່ພໍ. ຮະ? ນ້ຳບໍ່ໜຶ່ງໄດ້ເອົາຂຶ້ນ ບໍ່ທັນເອົາຂຶ້ນ ອອກແລ້ວ ບໍ່ທັນເອົາຂຶ້ນ ອອກແລ້ວນ້ຳ. ປ້ຳກໍບໍ່ແພ້ແລ້ວເນາະ. ມັນອອກຫຼາຍແລ້ວເນາະ. ອອກຫຼາຍແລ້ວ. ເອົາອອກແລ້ວ ອອກໃສ່ເລີຍ. ນ້ຳໝາກຫີນໂອ້ ມັນມີອັນດິນຢູ່ ມີຫີນສົດນີ້. ໂອເຄແລ້ວ ມັນນີ້ບໍ່ແຫ້ງແລ້ວເນາະ. ພຸ້ນແຫຼະ ເດືອນ 4 ເດືອນ 5 ພຸ້ນແຫຼະເນາະ. ເດືອນ 4 ເດືອນ 5 ແຫ້ງ. ແຕ່ວ່າ ຂຸດໃໝ່ ອັນນີ້ເດ້ ໂອ້ ແທງ ໃສ່ແທງ. ເດືອນ 4 ເດືອນ 5 ຄັນໃຫ້ຂຸດ ຂຸດເຕີບ. ຂຸດແລ້ວວ່າ ຂຸດມັນສົມບູນແລ້ວ ຄ່ອຍເອົາແທ່ງ ເອົາປູນ ແທ່ງປູນນັ້ນລົງ. ດຽວນີ້ໃສ່ແທ້ ບໍ່ແຫ້ງແລ້ວນີ້ນະ ໄລຍະນີ້ນະ. ເອົາແລ້ວ ເຮົາຍັງຈະຂຸດດູຊັ້ນ. ອັນ ຍາມໃດ? ແທ່ງປູນຫັ້ນນະ. ແຕ່ວ່າຍາມອີໃສ່ແທ່ງນັ້ນຂຸດອີກ. ເດືອນ 4 ເດືອນ 5 ຂຸດ ຂຸດມັນແລ້ວ ແລ້ວຄ່ອຍໃສ່ເນາະ. ແຕ່ວ່າອັນນີ້ນີ້ໃສ່ໄດ້ແລ້ວເນາະ. ອັນນີ້ໃສ່ໄດ້ແລ້ວນີ້. ແທກແລ້ວ ເຈົ້າແທກແລ້ວ. ແທກ ແທກທ່າຕູ້ມາ ໂອ້ ຢາກລົງໄປ ໂອ້ ໂອ້ຍ ໄປລົງແທກໄປຫັ້ນເອົາ ຮະ ເອົາມາແທກກັນ ເອົາ ແທກນຳກັນນີ້ ແທກ ແທກໄປ ເຈົ້າກໍລົງແມ່ ເຈົ້າລົງແມ່ ຂ້ອຍລົງບໍ່ໄດ້ ລົງແມ່ ລົງບໍ່ໄດ້ ລົງບໍ່ໄດ້ ລົງ ເຮົາບໍ່ມີຄົນຈັບທາງລຸ່ມວ່າຊັ້ນ ລົງໄປ ໂດດ ໂອ້ ຊິຂ້າຂ້ອຍແລ້ວຕິ ເບິ່ງ ບອກໂດດນຳບໍ່ນີ້ ເອົາ ພະລຸງສຸດນີ້ລຽນກັບລຽນ ປ້ຳກາແຟຊ້ຳ ເພິ່ນວ່າເພິ່ນຂຸດແລ້ວ ແລ້ວກໍເບິ່ງເດັກນ້ອຍເດີ ເດັກນ້ອຍແກະເຄື່ອງບໍ່ຕ້ອງໃຫ້ເຂົ້າກ້ອງເດີ ເລື່ອມ ເຄິ່ງກາງແມ່ ເຄິ່ງກາງແມ່ ເຄິ່ງກາງພຸ້ນແມ່ ເຄິ່ງກາງມັນກໍບໍ່ເຫັນຂອງນີ້ ຄືກັນຫັ້ນແຫຼະ ນີ້ ເທົ່າໃດ ເທົ່າໃດ ຈຳແຫຼະ ຈຳແຫຼະ ຈຳແລ້ວ ຈັບເບິ່ງແມ່ ໄປເຊື່ອນະ ຈັບເບິ່ງ ຂ້ອຍວ່າເຈົ້າລົງໄປແມ່ນ ໄປອີລົງ ແມ່ນວ່າຂ້ອຍໄປ ເອົາລົງ ເອົາລົງ ຂ້ອຍບໍ່ຕົວະດອກນະ ຈຳ ຂ້ອຍວ່າຈຳນະ ຂ້ອຍ ນີ້ ເອົາລົງໄປຊື່ໆ ຈັ່ງນີ້ນີ້ ນີ້ ນີ້ ມັນໂກງແລ້ວນີ້ນະ ຕ້ອງເຮັດມັນຊື່ຈັ່ງນີ້ 5 ແມັດ 92 5 ແມັດ 92 ບໍ່ຮອດ 6 ແມັດເນາະ ຍັງໜ້ອຍໜຶ່ງເນາະ 5 ແມັດ 92 ລະວັງເດີ ລະວັງເດີ ປິ່ນກ້ອງທາງອື່ນ ໄປນຸ່ງເຄື່ອງໄປ ນຽມໄປ ນຽມໄປນຸ່ງເຄື່ອງໄປ ໄປ ໄປ ໄປນຸ່ງເຄື່ອງໄປ. ຕອນຂຸດມັນມີນ້ຳລາຍນະ ປ້ຳແບບປ້ຳນີ້ມັນຄ່ອຍແດ່ ມັນກໍຈະໃຫຍ່ແມ່ ຈະ ອັນນີ້ມັນ ໂອ້ຍ ຄ່ອຍໆ ແລ້ວບໍ່ແພ້ ໂອ້ ນ້ຳອອກຫຼາຍນີ້ ຫຼາຍຮູນີ້ ທາງນີ້ອອກຫຼາຍນີ້ ນ້ຳອອກຫຼາຍແລ້ວປ້ຳບໍ່ແພ້ ຫຼາຍຮູຫຼາຍ ບໍ່ແມ່ນມີແຕ່ສີ່ຮູຫ້າຮູອັນໃຫຍ່ ຫຼັງຈາກມັນນ້ອຍ ໆ 5 ແມັດ 92 ຕອນເຊົ້າເຮົາແທກເທົ່າໃດ? 92 5 ແມັດ 50 5 ແມັດ 50 ຕົວອັນມື້ວານນີ້ແຫຼະ ແມ່ນແຫຼະ 5 ແມັດ 50 ແຕ່ຕອນເຊົ້າເຮົາໄປແທກ ຕອນເຊົ້າແທກມື້ວານນີ້ ກໍຄືກັນເດີ ມື້ວານ ຄືກັນ ມັນມີລົງໄດ້ ເຮົາບໍ່ໄດ້ຂຸດດູ ຂຸດດຽວນີ້ບໍ່ໄດ້ຂຸດ ຍັງມີນ້ຳຫຼາຍໂລ 5 ແມັດ 5 ແມັດ 92 ລົບອອກ 5 ແມັດ 50 42 ເຊັນ 42 ເຊັນ ຄູນໃຫ້ກັບ 500,000 ໄດ້ຢູ່ 210,000 ກີບນີ້ ຄົບແລ້ວເດ້ ຂ້ອຍຈ່າຍມື້ເຊົ້າ 200,000 ແມ່ນນະ ໃຫ້ຜູ້ 10,000 ເອົາດຽວນີ້ ໃຫ້ຜູ້ 10,000 ນ້ຳໃຈ ເອົາ ບໍ່ມີບັນຫາ ນ້ຳຈິດນ້ຳໃຈກັນ ພໍ່ແມ່ພີ່ນ້ອງ 50,000 ກໍໄດ້ນະ ເອົານຳ ເອົາ ເພາະວ່າເພິ່ນເອົາເງິນໄປກ່ອນແລ້ວ ຕັ້ງແຕ່ມື້ເຊົ້າພຸ້ນ ພໍ່ແມ່ພີ່ນ້ອງ ເພິ່ນເອົາແມັດລະ 500,000 ກີບ ບໍ່ໄດ້ຂຸດເງິນມີນ້ຳຫຼາຍນະ ຮະ ເງິນຄ່າໄຟຍັງ ບໍ່ດຽວຈະໃຫ້ ຍັງເງິນຄ່າໄຟແດ່ ເພາະວ່າເຮົາໃຊ້ໄຟເຮືອນເພິ່ນ ແລ້ວກໍມາປ້ຳນ້ຳອອກ ແລ້ວກໍໃຫ້ເພິ່ນຂຸດຫັ້ນນະ ຖ້າບໍ່ຊັ້ນຂຸດບໍ່ໄດ້ເນາະ ແຕ່ວ່າອັນປ້ຳຍັງບໍ່ໄດ້ ບໍ່ທັນຂຸດເນາະ ແມ່ນ ມັນມີນ້ຳຫຼາຍເນາະ ໂດຍ ອັນຂຸດນ້ຳແລ້ວ ຕໍ່ໃຜ ຕໍ່ໃຜ ບໍ່ໄດ້ຕໍ່ ບໍ່ໄດ້ຕໍ່ ອັນແມ່ອັນຊື່ອັນໄດ້ໃຊ້ກໍໄດ້ທີ່ເຮົາມີໄຟ ເຮົາມີນ້ຳໄດ້ ແລ້ວຈະໄດ້ລາວອັນນ່າ ຈະໃຫ້ລາວເສຍຄ່າໄຟນຳ ບໍ່ ລາວມັນມີ ລາວມີນ້ຳ ໂຕມີໄຟ ແລ້ວຊື້ໄດ້ໄຟໄດ້ໄມ້ໃຊ້ນີ້ນະ ຂອງໃຜຂອງມັນນະ ໄດ້ນະ ກໍໄດ້ ແລ້ວກໍໃຊ້ນຳກັນ ນຳກັນນີ້ແຫຼະ ໃຊ້ນຳກັນ ແມ່ນລະ ມັນມີໄຟນະ ກະຂຶ້ນກັບອັນນັ້ນນີ້ ໄປລົມນຳເຈົ້າຂອງເຮືອນ ລົມນຳແມ່ນ້ອງນຸ້ຍເດີ ວ່າເພິ່ນຈະໃຫ້ບໍ່ ອັນນີ້ເຮົາກໍມອບໃຫ້ເພິ່ນນັ້ນແຫຼະ ໃຫ້ເພິ່ນນຳໃຊ້ຫັ້ນແຫຼະ ສຸດແລ້ວແຕ່ເພິ່ນ ຊິຕັກເອົາກໍຕາມໃຈ ຫຼືວ່າຈະໃຫ້ເພິ່ນເອົາປ້ຳມາໃຊ້ ແລ້ວກໍໃຊ້ນຳກັນ ກໍເປັນການດີ ຖ້າເວົ້າມັນຖືກັນຫັ້ນນະ ນະ ແມ່ນແຫຼະ ແມ່ນແຫຼະ. ດຽວເຮົາຊິກູ້ຟືນກູ້ໄຟນີ້ກ່ອນ ນີ້ເຂົາຄວາຍກໍຂູດໄດ້ ມັນຫັກດາບອັນໜຶ່ງ ຮະ ມັນຂອງ ອັນຂອງໂຕເດ້ ໂອ້ ໄດ້ແທ້ເນາະ ໂອ້ ແທ້ແມ່ນຂອງ ມັນເຫຼັກ ມັນຢາງສຸດໆ ນີ້ ມັນເຫຼັກແຕ່ກໍໃຫຍ່ໆ ລະ ເອົ້າ ໂອ້ ໂອ້ ບໍ່ໄດ້ ບໍ່ໄດ້ ສຸເຈົ້າເຮັດຫັກນີ້ ເຮັດຫັກກໍຍ້ອນມັນທຸກວຽກໜັກໂພດ ແສນກີບ ໂອ້ ອັນວຽກອັນເບົາແທ້ກໍມັນກໍບໍ່ ແສນກີບ ໂອ້ ດຽວນີ້ນະ ແກ່ເຮົາຍັງ ອົາອັນເຫຼັກອັນຂອງນັ້ນໃສ່ ກໍຄືອຸປະກອນແມ່ນຫຍັງເຮົາເອົາມາໝົດແຫຼະ. ຍົກຂຶ້ນມາປົດໄຟໃຫ້ເດ້. ດຽວເຮົາມ້ຽນເຄື່ອງມ້ຽນຂອງກ່ອນ ພໍ່ແມ່ພີ່ນ້ອງ. ສະບາຍດີນຽມ. ສະບາຍດີ. ໂດຍ ນຸ້ຍເດ້ ນຸ້ຍ ຍໍເມີ ເປີໜຶ່ງ. ຖອດລະ. ສາຍໄຟນີ້ກໍເຮົາມາແຕ່ເຮືອນພຸ້ນແຫຼະ ໃຫ້ເພິ່ນມາ ສາຍໄຟເປັນໄດ. ໂອ້ໂທ້ ເປື້ອນໝົດ. ໂທ້ ໂທ້ ເພິ່ນມັດຢ່າງດີເດ້ນີ້. ໂທ້ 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 ຈະໄດ້ເຈົ້ານີ້. ເບຍດູບໍ່ມີ. ຫືມ ເບຍຄົນລະປອງອະ. ບໍ່ ບໍ່ໄດ້ຊື້ມາ. ຍັງໄດ້ຊື້ມານະ. ເອົາ ເງິນເຮົາກໍເຜື່ອແລ້ວ ຈະເຮັດແນວໃດ? ມັນແລ້ວກ່ອນ ຖ້າມັນແລ້ວກ່ອນ. ຂຸດແລ້ວໆກ່ອນ ໃສ່ແທ່ງໃສ່ທໍ່ກ່ອນ. ລະວັງເດ້ ນຽມຕົກເດ້. ລັກໄຟ ຊິລົບພາມືຈອຍ. ນີ້ ບາລີ ຈັບໄຟ ໂອ້ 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 ໂອ້ຍ ປະໂທ ປະໂທ ປະໂທ. ມັນຕົກ ໂອເຄ ບາລີເອົາຂຶ້ນມາ. ໂອ້ໂທ້ ພຸ້ນ ເຄື່ອງເຮົາຫຼາຍຂະໜາດ ເຮັດແນວໃດໄປບັດນີ້? ໄປ ຮຶບ ເອົາ ປານນີ້ກ່ອນ ບຶດດຽວ ເຮົາເບິ່ງນຳບໍ່ນຳສ້າງກ່ອນ. ພຸ້ນ ພໍ່ແມ່ພີ່ນ້ອງ ໂອ້ ກ້ອງດຽວນີ້ບໍ່ເຫັນແລ້ວຕິ ມືດແລ້ວ. ເພິ່ນວ່ານ້ຳອອກຫຼາຍສຸດ ອັນເຮົາປ້ຳນີ້ປ້ຳບໍ່ທັນເລີຍ. ນີ້ ຂຸດໄດ້ 5 ແມັດກັບເທົ່າໃດແທ້ຕິ 92 ຊັງຕີ. ນີ້ ບຶດດຽວເຮົາຊິມ້ຽນເອົາຈຸນີ້ໄປ ເປັນຂອງເຮົາໝົດຈຸນີ້ນະ. ໂທ້ ເບິ່ງ ຂໍອະນຸຍາດໃສ່ເດີ. ເອົາ ສະບາຍດີເພິ່ນອີກເທື່ອໜຶ່ງ. ສະບາຍດີ. ໂດຍ ໂດຍ ແຈ້ງຢູ່ບໍ່? ແຈ້ງ ແຈ້ງເນາະ. ໂທ້ ໄດ້ນ້ຳສ້າງແລ້ວເນາະບັດນີ້ເນາະ. ໂດຍ. ມີນ້ຳໃຊ້ເປັນທີ່ຮຽບຮ້ອຍບັດນີ້ນະເນາະ. ໂດຍ. ເຮັດຜັກເຮັດສວນໄດ້ເດີ. ໂດຍ. ຂຸດແລ້ວກໍເຮົາກໍເອົານ້ຳອັນນີ້ມາຫົດເອົາ. ໂດຍ. ຫົດຜັກຫົດໝີ່ໄວ້ກິນເດີ. ໂດຍ. ສ່ວນວ່າອັນຜູ້ອັນເພິ່ນມາເວົ້າແຕ່ກີ້ຫັ້ນ ເພິ່ນວ່າເພິ່ນຈະຊື້ໄດເນາະ. ໂດຍ. ຊື້ໄດແລ້ວກໍອັນນີ້ຊຸມເຈົ້າກໍລົມກັນ ເຮົາ ນ້ຳບໍ່ນີ້ເປັນຂອງເຮົາ. ໂດຍ. ແລ້ວກໍໄດເປັນຂອງເພິ່ນນະ ໃຊ້ນຳກັນ ກໍສຸດແລ້ວແຕ່ຊຸມເຈົ້າລົມກັນນີ້ເນາະ. ຂຶ້ນກັບວ່າໃຫ້ມັນຖືກັນ ໃຫ້ມັນອັນນ່າ ໃຊ້ນຳກັນ ແລ້ວບໍ່ມີບັນຫາຫຍັງແຫຼະ ເພາະວ່າອັນນີ້ເປັນຂອງເຮົາແລ້ວ ເຮົາຂຸດນີ້ບໍ່ແມ່ນໝົດນ້ອຍໆ ໝົດຫຼາຍນີ້. ໂດຍ. ຖືກຢູ່ເກືອບໆ 6 ແມັດ 5 ແມັດ 92 ແມັດໜຶ່ງ 500,000 ກີບ ກໍເກືອບໆ 3 ລ້ານກີບ ພໍ່ແມ່ພີ່ນ້ອງ ເຮົາຂຸດນີ້ໄປເນາະ. ໂດຍ. ເງິນທີ່ຂຸດກໍຄືເປັນເງິນຂອງແມ່ຈັນແດງ ບໍລິບູນ ເພິ່ນຢູ່ທາງປະເທດການາດາ. ນີ້ເດ້. ດີໃຈບໍ່? ດີໃຈ. ຂອບໃຈເພິ່ນເດີ. ຂອບໃຈເດີ. ນຽມ ຂອບໃຈເພິ່ນນະ ນຽມ. ຂອບໃຈ. ກະຫັ້ນແຫຼະ ດຽວນີ້ຫັ້ນເຮົາຂຸດແລ້ວກໍໃຊ້ຕົວນີ້ໄປກ່ອນ. ໂດຍ. ມີແຕ່ວ່າເຈົ້າປັບດິນຕົວນີ້ອອກເດີ ດິນເຂົາເຈົ້າຂຸດນີ້ນະ ຂຸດແລ້ວກໍສະໄປ ບໍ່ໃຫ້ມັນເປັນກອງຢູ່ຈັ່ງນີ້ນະ. ຄ່ອຍຂຸດໄປມື້ເລັກ ຖ້າມັນແຫ້ງ ເຮົາຂຸດໃສ່ຖົມມື້ຄືນນີ້ເດ້. ໂດຍ ໂດຍ. ຖົມໃຫ້ມັນຈອດອັນ ໂດຍ. ບ່ອນມັນປະຕູເຮົາເຂົ້າຫັ້ນ. ໂດຍ. ແລ້ວກໍນີ້ ເອົາໄມ້ບົງຫັ້ນນະ ອ້ອມເດີ. ໂດຍ. ອ້ອມ ຊານຮົ້ວອ້ອມຫັ້ນນະ ນະ. ເຮົາເຮັດຈັ່ງນີ້ໄວ້ກ່ອນ ເພື່ອກັນບໍ່ໃຫ້ມັນຫຍັງຕົກລົງໄປນີ້ ເດັກນ້ອຍ ໂດຍ ມັນຢ້ານເດ້ ເປັນສັດເປັນສິ່ງນີ້ ອ້ອມ ແລ້ວກໍອັນນັ້ນໄວ້ກ່ອນ ຫຼືວ່າມີສັງກະສີເກົ່າເຮົານະ ນັ້ນມາອ້ອມກໍໄດ້. ແລ້ວກໍເຮົາຍັງບໍ່ໃສ່ແທ່ງເທື່ອ. ໂດຍ. ແທງຫັ້ນ ເຮົາຈະຂຸດຕື່ມເທື່ອໜຶ່ງຕອນມັນແຫ້ງ ປະມານເດືອນ 4 ເດືອນ 5 ເນາະ ມັນແຫ້ງ ເຮົາກໍຂຸດລົງໄປຈົນວ່າໄດ້ນ້ຳສົມບູນ ເຮົາຈຶ່ງເອົາແທງລົງໄປ. ໂດຍ. ແລ້ວກໍຈຶ່ງເຮັດຫຼັງຄາໃສ່. ດຽວນີ້ໄດ້ ເພິ່ນເອົາ 5 ແມັດປາຍ 5 ແມັດ 92 ເນາະ. ເຮົາຖ້າຂຸດມັນແລ້ວ ເຮົາຈຶ່ງໃສ່ແທງ ຖ້າບໍ່ຊັ້ນເຮົາໃສ່ແທງດຽວນີ້ ເຂົາເຈົ້າບໍ່ກ້າລົງໄປຂຸດເດ້ ເຂົາເຈົ້າຢ້ານ. ໂດຍ. ເຂົາເຈົ້າວ່າ. ໂດຍ. ເຮົາກໍລອງຂຸດສອງເທື່ອເອົາເນາະ. ໂດຍ. ຂອບໃຈຫຼາຍໆ. ໂດຍ ໂດຍ ເປັນເງິນຂອງຜູ້ໃຫຍ່ໃຈບຸນເພິ່ນນັ້ນແຫຼະ. ໂດຍ. ນະ. ໂດຍ. ແມ່ກໍຢາກເວົ້ານຳລູກວ່າ ຈັກໜ້ອຍເດີແມ່ເດີ ຈັກໜ້ອຍເດີ ເຮົາລົງວຽກໜ້ອຍໜຶ່ງ. ເອື້ອຍຂອງອີ່ແມ່ຫັ້ນວ່າ ຂໍໃຫ້ລູກຊ່ວຍເວົ້າແດ່ວ່າຊັ້ນ. ໂດຍ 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 ກໍແນວນັ້ນແຫຼະເນາະ ເຮົາ ແຕ່ເປີອີກນະ ຄືເນາະ ອາວຽກ ບໍ່ມີລູກບໍ່ມີຫຼານ ເຖົ້າແລ້ວ ອາຍຸ 70. ໂດຍ ຈັກໜ້ອຍເຮົາໄປເບິ່ງ ມື້ໜ້າ ມື້ໜ້າເຮົາວ່າງເຮົາໄປເບິ່ງເດີ. ກະແນວນັ້ນແຫຼະເນາະ ແມ່ນຸ້ຍເນາະ. ໂດຍ ນ້ອງນຸ້ຍກໍບໍ່ຢູ່ເນາະ. ໂດຍ ລາວບໍ່ຢູ່ ໄປໂລໄປໃສຮູ້ ອັນນັ້ນນ້ອງໜີຈະຫັ້ນ. ເບິ່ງ ເຮົາຝາກໃຫ້ເຈົ້າ ອັນປັບໂຕນີ້ມັນພຽງ ແລ້ວກໍອ້ອມຄືຂ້ອຍວ່ານະ. ໂດຍ. ອ້ອມ ເອົາໄມ້ສານອ້ອມຫັ້ນນະ. ແລ້ວກໍເລື່ອງໃສ່ນ້ຳໃສ່ໃນ ຖ້າເຂົາເຈົ້າບໍ່ມີໃດ ເຈົ້າກໍຕັກເອົາ ເຮັດຄືເຮົາສະໄໝແຕ່ກີ້ນະ ເຮັດເອົາຄູ່ຫຍັງ ເອົາເຊືອກມັດເນາະ ຢ່ອນລົງໄປ ໂດຍ ຕັກຂຶ້ນມາໃຊ້. ໂດຍ. ມັນໝໍ້ເຮືອນເຮົາໄດ້ເດ້. ແມ່ນ. ບໍ່ເປັນຫຍັງແຫຼະ ຄັນມັນຢູ່ສະບາຍໝໍ້ເຮືອນນີ້ ຢູ່ພຸ້ນກໍຍັງໄກລຳບາກ ຕັກກໍບໍ່ເປັນຫຍັງແຫຼະ. ແມ່ນ ເຈົ້າຍ່າງໄປຕັກນ້ຳພຸ້ນ ບໍ່ຕ້ອງໄປໄກ ອັນນີ້ຢູ່ໝໍ້ໆໄດ້ເນາະ. ໂດຍ. ສະບາຍແລ້ວມື້ນີ້ນະ ເຮັດຜັກເຮັດຫຍັງຕາມນີ້ນີ້ ຕາມຫຼັງບ້ານເຈົ້ານີ້. ໂດຍ. ແລ້ວກໍຕັກນ້ຳນີ້ໄປຫົດ ພໍໃຫ້ລູກໄດ້ກິນ ບໍ່ໄດ້ໄປຊື້ ສະບາຍ. ໂດຍ ເນາະ. ໂດຍ ໂດຍ. ແລ້ວເບິ່ງຍາມແລ້ງຍາມຫຍັງ ຄ່ອຍມາເບິ່ງຕື່ມ. ໂດຍ. ຄ່ອຍຂຸດຕື່ມ ເພິ່ນກໍຊິຂຸດໃຫ້ຫັ້ນແຫຼະ. ເອົາໄດ້ບໍ່ຊັ້ນນະ. ຄຳວ່າເດືອນນີ້ແທ້ມັນຍັງຂຸດ ກໍຍັງແຄ້ນ ຍັງອອກນ້ຳໄວ ຍາມເດືອນ 5 ກັບເດືອນ 6 ຫັ້ນແຫຼະ ເຂົາແມ່ເຖົ້າຫັ້ນ 16 ແມັດ ປານນັ້ນຍັງບໍ່ມີນ້ຳໃຫ້ໃຊ້. ຮອດຍາມນັ້ນນະແຫ້ງ ຮອດຍາມແລ້ງມາເນາະ. ແຕ່ວ່າດຽວນີ້ກໍນ້ຳກໍຫຼາຍແລ້ວ ເພິ່ນວ່າເພິ່ນຂຸດກໍບໍ່ທັນ ປ້ຳດູດກໍບໍ່ທັນ ເພິ່ນວ່ານະ. ໂດຍ. ກໍລອງໃຊ້ເບິ່ງ ຍາມແລ້ງກໍຄ່ອຍຂຸດຕື່ມ. ໂດຍ. ເນາະ. ໂດຍ. ໂດຍ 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 ເອົາ ໄປຊັ້ນເຮົາຊິກັບເດີ. ໂດຍ. ມັນມືດມັນຄ່ຳແລ້ວ. ໂດຍ. ແລ້ວມື້ໜ້າຄ່ອຍເຂົ້າມາເບິ່ງລາຍລະອຽດຕົວຈິງ. ໂດຍ. ໃຫ້ເຈົ້າປັບຄືຂ້ອຍວ່ານີ້ເດີ. ເອົາ ກັບກ່ອນ. ໂດຍ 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 ອະນຸຍາດ ດຽວເຮົາເອົາເງິນໃຫ້ຄ່າໄຟຄ່າຫຍັງກ່ອນ. ນີ້ເຈົ້າຂອງເຮືອນເພິ່ນມາຖາມ ຕົກລົງກັນໄວ້ 50,000 ກີບ ຄ່າໄຟເພິ່ນ. ຂອບໃຈເດີ. ຂອບໃຈ. ໂດຍ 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 ຂອບໃຈ. ໂທ້ ເອົາລະ ພໍ່ແມ່ພີ່ນ້ອງເອີຍເນາະ ກະຫຼັງຈາກນີ້ເຮົາກໍຈະໄດ້ເກັບເຄື່ອງເກັບຂອງກ່ອນ ເພາະວ່າບ່າວລີເອົາເຄື່ອງມາຫຼາຍເຕີບເນາະ ບໍ່ວ່າຈະເປັນໄດ ເປັນສາຍໄຟ ເປັນເຂົາຄວາຍ ເປັນອີ່ຫຍັງຕ່າງໆ ມີຫຼາຍ ພໍ່ແມ່ພີ່ນ້ອງເຮົາມາໃນມື້ນີ້ນະ. ດຽວພໍດີນ້ອງເຫຼືອມມາຊ່ວຍເນາະ ໃນມື້ນີ້ກໍຊິຊ່ວຍກັນຕິວໄປ ຖ້າຫາກວ່າມັນເອົາໄປບໍ່ໝົດກໍຊິປະໄວ້ ມື້ໜ້າຄ່ອຍມາເອົາຕື່ມຫັ້ນນະ. ກໍສຳລັບຄລິບນີ້ ບ່າວລີກໍຂໍຂອບອົກຂອບໃຈເນາະ ທາງແມ່ຈັນແດງ ບໍລິບູນ ຢູ່ທາງປະເທດການາດາເນາະ ທີ່ເພິ່ນເປັນເຈົ້າພາບໃນການຂຸດນ້ຳບໍ່ຄັ້ງນີ້ ກໍໄດ້ນ້ຳໃຊ້ເປັນທີ່ລຽບຮ້ອຍເນາະ. ກະມື້ນີ້ມັນມືດມັນຄ່ຳ ມື້ໜ້າບ່າວລີຈະມາຣີວິວໃຫ້ເບິ່ງອີກເທື່ອໜຶ່ງ ເອົາໄວ້ເພິ່ນ ແມ່ນ້ອງນຸ້ຍແປງດີໆກ່ອນ ແປງດີໆກ່ອນ ແລ້ວກໍເບິ່ງວ່າເພິ່ນຈະໃຊ້ແບບໃດ ໃຊ້ໄດບໍ່ ຫຼືວ່າຕັກເອົາຫັ້ນນະ. ມື້ໜ້າບ່າວລີຈະເຂົ້າມາຣີວິວໃຫ້ເພິ່ນເບິ່ງອີກເທື່ອໜຶ່ງ ແບບເພິ່ນກະຢາກເຫັນເນາະ ເປັນເງິນຂອງເພິ່ນທີ່ສົ່ງມານະ ເພິ່ນກະຢາກເຫັນນ້ຳເຫັນໃນເນາະ ທີ່ມັນສະອາດສະອ້າງ ໃຫ້ຄອບຄົວທາງນ້ອງນຸ້ຍໄດ້ໃຊ້ຫັ້ນນະ. ເຮົາກະມື້ໜ້າຈະມາຣີວິວຕື່ມ. ສຳລັບມື້ນີ້ກະໃຫ້ຮູ້ກ່ອນວ່ານ້ຳໄດ້ໃຊ້ເປັນທີ່ລຽບຮ້ອຍເນາະ ໃນມື້ນີ້ເນາະ ເປັນວັນທີ 20 ເດືອນ 10 2025 ກະຂໍຂອບອົກຂອບໃຈທາງແມ່ຈັນແດງ ບໍລິບູນ ຂໍໃຫ້ເພິ່ນຈົ່ງມີສຸຂະພາບແຂງແຮງ ປາສະຈາກໂລກໄພໄຂ້ເຈັບເນາະ. ນອນຫຼັບກະຂໍໃຫ້ໄດ້ເງິນໝື່ນ ນອນຕື່ນຂໍໃຫ້ໄດ້ເງິນແສນ ແບມືກະຂໍໃຫ້ໄດ້ເງິນລ້ານເນາະ ສາທຸ. ໂອເຄ ສຳລັບຄລິບນີ້ບ່າວລີກະຂໍຕົວລາໄປກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ສ່ວນວ່າຈະເປັນຄລິບໃດ ແລະ ຢູ່ໃສ ກໍຢ່າລືມໃຫ້ກຳລັງໃຈກັນຄືເກົ່າຄືເດີມ. ສຳລັບຄລິບນີ້ຂໍຕົວລາໄປກ່ອນເດີ ສະບາຍດີ.